ອຍໄມ້ ຄັກເລີຍ. ໂອ້ ຄັກ ນ້ຳຖ້ວມ ນ້ຳຖ້ວມ ນ້ຳເລີ່ມຖ້ວມນາແລ້ວພີ່ນ້ອງ ນ້ຳເລີ່ມຖ້ວມນາແລ້ວ. ໂອ້ ຄັກເລີຍ ນ້ຳຖ້ວມນາເດີ ນ້ຳຖ້ວມນາເດີ ຖ້ວມແລ້ວ ຖ້ວມ. ໄປຫາປາເນາະ ດຽວນີ້ເນາະ. ລະບາຍບໍ່ທັນເບິ່ງພີ່ນ້ອງ ນີ້ມາເບິ່ງເຂົ້ານີ້ພີ່ນ້ອງເອີຍ ມາເບິ່ງເຂົ້ານີ້ລາວໄຫ້ ນ້ຳຖ້ວມແລ້ວ. ໂອ້ ຕົກຄື ນ້ຳຖ້ວມນາບໍ່ລະ? ມາຊົມບັນຍາກາດຍາມແລງ ນາ ບໍ່ກິນດອກເຂົ້າ. ນາບໍ່ນີ້ ແມ່ນບໍ່? ນາບໍ່ນີ້? ແມ່ນນາເດ້ນີ້. ໂອ້ ນາເດ້. ໂອ້ ກໍດຽວວ່າເປັນອັນນັ້ນທຳມະດາຊື່ຫວາ? ແລ້ວນາເດ້. ໂອ້ ໂອ້ ລຸຍ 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 ລຸຍ. ບໍ່ໄດ້ກິນເນາະປີໜ້າ. ໃຫຍ່ ນະ ບໍ່ຕາຍບໍ່? ຖ້ວມແປັບດຽວ. ເອົ້າ ເທນ້ຳບໍ່ລົງເລີຍຊະ. ລົງຢູ່ດອກ. ມີຄໍມັນລົງອີກຕ່າງຫາກ. ນ້ຳເລີ່ມຖ້ວມແລ້ວ ນ້ຳເລີ່ມຖ້ວມເມືອງຊົນແລ້ວພີ່ນ້ອງເອີຍ. ໂອ້ ເຂົ້າພໍດີ ເຂົ້າບ້ານພໍດີເນາະ ແຖວນີ້. ນ້ຳກຳລັງເຂົ້າບ້ານ ກຳລັງເຂົ້າບ້ານ ກຳລັງເຂົ້າບ້ານເມືອງຊົນ. ບ້ານຫຍັງນີ້? ບູລີ ບ້ານນາ ບ້ານນາ ເມືອງຊົນບູລີ ບ້ານດົງນາງາມ ເມືອງຊົນບູລີ ແຂວງສະຫວັນນະເຂດ. ບັນຍາກາດດີຍາມແລງ. ນ້ຳຖ້ວມເຂົ້າພໍດີ ລິບເລີຍນະ. ເຂົ້າກໍຖ້ວມແລ້ວ. ຄັນບໍ່ໄປເບິ່ງກໍບໍ່ຮູ້ນະ. ບາດນີ້ ເຂົ້າຖ້ວມນາ. ບັນຍາກາດ ບັນຍາກາດດີເອີຍ ຍາມແລງ. ໃນບ້ານນີ້ເປັນອາຊີບຫຼັກກໍຄືການເຮັດນາ ອາຊີບຫຼັກໆ. ເປັນວິຖີຊີວິດ ແບບໃຊ້ຊີວິດກັບທຳມະຊາດເນາະ. ໂອ້ ດຳນາຢູ່. ບາງຄົນກໍແລ້ວ ບາງຄົນກໍຍັງເນາະ. ດຳນາ ແລ້ວແລ້ວຍັງ ເອີຍ ຍັງດຳຢູ່. ບໍ່ ນ້ຳຖ້ວມກໍດຳໃໝ່ນະ. ແມ່ນບໍ່? ອໍ. ບັນຍາກາດບ້ານໆເນາະ ບ້ານ ແຕ່ວ່າຍັງເປັນເຮືອນຍຸກເກົ່າຢູ່. ອັນນີ້ຄືເລົ້າເຂົ້າເດ້ ເລົ້າເຂົ້າ ບ່ອນເອົາເຂົ້າໄວ້. ນີ້ຄືເມືອງພອງ ເມືອງພອງ ເມືອງຊົນຫວາ? ເມືອງພອງ ກໍເມືອງຊົນເນາະ ແຕ່ວ່າຊື່ບ້ານນີ້ຊື່ເມືອງພອງ. ແມ່ນ ກໍດຽວວ່າເປັນເມືອງພອງ ປົກກະຕິ ຄັ້ງນີ້ເນາະ ເປັນຍຸກເກົ່າອີກ. ບັນຍາກາດຍາມແລງ ຫາຍາກເດີ້ ວ່າຊິເຫັນ. ອັນນີ້ສາລານີ້ ໄໝ້ເບິດທຸກຢ່າງ. ເດີ ເດີ ໂອ້ ໂອ້ໂຕ ສາລາທີ່ເກົ່າແກ່ເນາະນີ້ ເຈົ້າໃສ່ຕີນອັນນັ້ນໃສ່ເບິດເລີຍ ຕີນເສົາເອົາໄມ້ເຮັດເບິດເລີຍ ລວດລາຍໄມ້ເບິດ. ໂອ້ ຫຼັງຄາປູກໍຍັງໄມ້. ໂອ້ ຄັກຫັ້ນເດ້ ເດ້ ເຫັນບໍ່ ເຈົ້າຊິເອົາໄມ້ເຮັດອັນນັ້ນປູແທນກະເບື້ອງ ຫຼືວ່າລູຊິງເນາະ. ໂອ້ ຄັກໆ. ງົດງາມ ງົດງາມອີ່ຫຼີ ຖືວ່າຢາກຫາຍາກເດີ ມັນສາລາມີແບບນີ້. ໂອ້ ດຽວເຮົາໄປເບິ່ງຊິມກ່ອນ ເບິ່ງຊິມກ່ອນ. ໂອ້ ຊິມຄືສະໄໝກ່ອນເລີຍເນາະ ຊິມ. ໂອ້ ນີ້ ຊິມຍຸກກ່ອນ. ໂອ້ ຄັກໆໆໆ ຍາກເດ້ຊິເຫັນເລີຍຊິ ຈັກຫຼາຍໄດ໋ເນາະ. ມີທ້າວເວດສຸວັນກັນເທິງ ຊິມກ່ອນ. ຊິຖ່າຍໃຫ້ເບິ່ງປະມານນີ້ແຫຼະ. ໂອ້ ກຸຕິເພິ່ນເອົາອັນນັ້ນປູເລີຍເນາະ ໄມ້ປູເລີຍ. ສະແດງວ່າດົນແລ້ວຕິນີ້ ເພິ່ນຍົກໃໝ່ເດ້ ເພິ່ນຍົກໃໝ່. ໂອ້ ດີເລີຍ ໄມ້ຢູ່ລຸ່ມ. ໂອ້ ດີ ເພິ່ນມຸງໃໝ່. ໂອ້ ເພິ່ນຍົກເສົາໃໝ່ ເພິ່ນຮັກສາໄວ້ເນາະ. ແມ່ນມີວັດດຽວນີ້ບໍ່ ບ່ອນທີ່ມີແບບນີ້? ອັນນີ້ສາລາເນາະ ສາລາ ລວດລາຍຄືກັນ ງາມ. ເອົາໄມ້ປູເລີຍ ແທນກະເບື້ອງເດ້ ກະຊິງາມອີກແບບໜຶ່ງ ຊິງາມອີກແບບໜຶ່ງ.